ຂຶ້ນແລ້ວກໍມີແຕ່ລຸຍເລີຍ ພໍ່ແມ່ພີ່ນ້ອງນະ. ເພາະວ່າໄມ້ນີ້ເພິ່ນກໍກົບແລ້ວ ໄມ້ເສັ້ນເພິ່ນກໍມີແລ້ວ ໄມ້ຄືໄມ້ຄາວກໍລຽບຮ້ອຍ. ແປ້ນນີ້ກະແປ້ນປູ ແປ້ນປູ ແປ້ນແອ້ມ ໃນໂຕດຽວເລີຍ ພໍ່ແມ່ພີ່ນ້ອງ. ຄືຊິຄົບໄປແລ້ວລະເນາະ ວົງກົບ. ຕະ ໄວລຸ້ນນີ້ນະ. ໂອ້ ເຫັນອ້າຍລາວເພິ່ນວ່າເຄື່ອງຈົນລົ້ນຫ້ອງ ກໍແມ່ນອີ່ຫຼີເນາະ. ເອົາ ບໍ່ເປັນຫຍັງ ອົດເອົາເນາະ. ຈັ່ງໃດກໍໄດ້ເຮືອນຫຼັງໃໝ່ລະ ຫຼັງງາມລະ ມານີ້. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໜຸ່ມພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ມາຢ້ຽມຢາມຖາມຂ່າວ ມາເຮືອນເອື້ອຍແດງ ພໍ່ແມ່ພີ່ນ້ອງ ອ້າຍແຂງເນາະ. ເຫັນເດີ່ນເຮືອນເພິ່ນ ປາດໂທ້ ພໍ່ແມ່ພີ່ນ້ອງ ບໍ່ຢາກເຊື່ອສາຍຕາເລີຍ. ບໍ່ເຫັນກັນປະມານອາທິດໜຶ່ງ ທຸກຢ່າງປ່ຽນໄປເບິດ ພໍ່ແມ່ພີ່ນ້ອງນະ. ອັບເດດ ຄັນຢາກເບິ່ງການອັບເດດລ່າສຸດກະຊ່ອງບ່າວລາວ ພໍ່ແມ່ພີ່ນ້ອງເນາະ. ຊ່ອງບ່າວລາວເພິ່ນ ອ້າຍເພິ່ນມາອັບເດດຄູ່ມື້ ຄູ່ມື້ ສອງສາມມື້ເທື່ອ ພໍ່ແມ່ພີ່ນ້ອງ. ເບິ່ງເຮືອນຊານບ້ານຊ່ອງເພິ່ນລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ປາດໂທ້ ໂອ້ ສຸດຍອດເລີຍ ພໍ່ແມ່ພີ່ນ້ອງນະ. ຫຼັງຈາກທີ່ບໍ່ໄດ້ເຫັນດົນ ປະຕອກປະຕູວົງກົບກໍລຽບຮ້ອຍ ແປ້ນກໍລຽບຮ້ອຍ ພໍ່ແມ່ພີ່ນ້ອງ. ໂອ້ ໂອ້ ໄປເບິ່ງ ພໍ່ແມ່ພີ່ນ້ອງ. ເພາະວ່າບ່າວນົງກໍເຫັນອ້າຍລາວເພິ່ນເອົາລົງ ກໍເລີຍ ໂອ້ ມາເບິ່ງກັນນະ. ຄືຊິອັນນີ້ຫຼາຍ ພໍ່ແມ່ພີ່ນ້ອງ. ປາດ ສວນເພິ່ນຄັກອີ່ຫຼີ. ເບິ່ງ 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 ເພິ່ນເຮັດສວນ ຄັນ ໂອ້ ອັນນີ້ເພິ່ນເນາະ ເພິ່ນເຮັດຖີ່ຢິບເລີຍ ພໍ່ແມ່ພີ່ນ້ອງ ຮົ້ວເພິ່ນ. ແຕ່ວ່າລົມກໍບໍ່ໃຫ້ເຂົ້າເລີຍ ດິນມັນຈັ່ງບໍ່ແຫ້ງນະ ພໍ່ແມ່ພີ່ນ້ອງ. ໂອ້ ລົງລຽບຮ້ອຍ. ພຸ້ນ ຝາສະແລນ ພໍ່ແມ່ພີ່ນ້ອງ. ເພິ່ນມີຝາສະແລນໃສ່ຄັກແນ່. ອໍ ສະອອນເດ້ ສະອອນສວນເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ເກີດເຕັມອັນນີ້ຄືຊິແບບງາມ ພໍຢູ່ພໍກິນເລີຍ ເຫຼືອກິນ ເຫຼືອກິນຈັ່ງຂາຍ ພໍ່ແມ່ພີ່ນ້ອງເນາະ. ງາມອີ່ຫຼີ. ເພິ່ນກໍອາໄສນ້ຳບາດານນີ້ແຫຼະ ສູບເອົາ. ນີ້ແຫຼະ ຄົນ ເພິ່ນວ່າສູ້ຊີວິດອີ່ຫຼີ ພໍ່ແມ່ພີ່ນ້ອງ. ເອົານ້ຳບາດານສູບ ຕົວນີ້ກໍອາບນ້ຳ ໝ່ອງນີ້ກໍໄຫຼລົງມາພີ້ເລີຍ ພໍ່ແມ່ພີ່ນ້ອງ. ໂອ້ ທາງນີ້ເພິ່ນຊິປູກຫຍັງນໍ ທາງນີ້? ໂອ້ ທາງນີ້ເພິ່ນກໍຊິປູກຄືກັນເດ້ນີ້. ກຳລັງເສຍຫຍ້າ ພໍ່ແມ່ພີ່ນ້ອງ. ໂອ້ຍ ຄຸ້ມຢູ່ດອກ ກໍ່ໜຶ່ງນີ້ຄຸ້ມນະ. ນີ້ ໂອ້ ມື້ນີ້ອ້າຍເພິ່ນຄືຊິມາຢູ່ດອກ. ອ້າຍລາວເພິ່ນຄືຊິມາຢູ່. ໂອ້ ຍັງເຫຼືອສາມເສົາ ເພິ່ນຍັງທັນເຮັດສາມເສົາ ພໍ່ແມ່ພີ່ນ້ອງ. ເພິ່ນຂຶ້ນແລ້ວສອງ ຫົກເສົາ. ໂອ້ ໄມ້ກໍກົບລຽບຮ້ອຍ ພໍ່ແມ່ພີ່ນ້ອງ. ກົບກິນໄມ້ລຽບຮ້ອຍແລ້ວເດ້ນີ້ ເຫຼືອມເມົາໆເລີຍໄມ້. ເສົາເພິ່ນກໍເສົາແດງຄັກແນ່ ພໍ່ແມ່ພີ່ນ້ອງ. ໂອ້ ໂຕ ເນາະ ຍິນດີນຳ. ຈັງຫວະນີ້ຕ້ອງຍິນດີນຳອ້າຍແດງ ອ້າຍແຂງກັບເອື້ອຍແດງ ພໍ່ແມ່ພີ່ນ້ອງນະ. ໂຕ ລຽບຮ້ອຍແລ້ວເດ້ນີ້ ພໍ່ແມ່ພີ່ນ້ອງເອີຍ. ຍັງເຫຼືອແຕ່ຍົກ ເພິ່ນກໍຊິຫາເລີກງາມຍາມດີລະ. ເພິ່ນຊິຍົກອັນນີ້ແລ້ວ. ໂອ້ ເສົາຕົວນີ້ຄັກອີ່ຫຼີ ໜາ. ສາມເສົານີ້ໜາເລີຍກັບສີ່ເສົາຊັ້ນນະ. ອໍ ມາດຕະຖານ. ມາດຕະຖານສາກົນ. ໜ້າຈະປະມານ ອັນນີ້ 2 ແມັດ 2 ແມັດ ເກົ້າເສົາ ພໍ່ແມ່ພີ່ນ້ອງ ເກົ້າເສົານະ. ນີ້ ທາງນີ້ເພິ່ນກໍຊື້ໃຫ້ຮຽບຮ້ອຍແລ້ວ. ເຈົ້າວ່າເພິ່ນໄປກົບຢູ່ໃສມາ ພໍ່ແມ່ພີ່ນ້ອງ ຄືບໍ່ເຫັນຮ່ອງຮອຍການກົບ. ໂອ້ຍ ແປ້ນກໍຮຽບຮ້ອຍແລ້ວ. ປາດໂທ້ ມີແຕ່ວ່າພ້ອມຂຶ້ນແລ້ວກໍມີແຕ່ລຸຍເລີຍ ພໍ່ແມ່ພີ່ນ້ອງນະ. ເພາະວ່າໄມ້ນີ້ເພິ່ນກໍກົບແລ້ວ ໄມ້ເສັ້ນເພິ່ນກໍມີແລ້ວ ໄມ້ຄືໄມ້ຄາວກໍຮຽບຮ້ອຍ. ແປ້ນນີ້ກະແປ້ນປູ ແປ້ນປູ ແປ້ນແອ້ມ ໃນໂຕດຽວເລີຍ ພໍ່ແມ່ພີ່ນ້ອງ. ຄືຊິຄົບໄປແລ້ວລະເນາະ ວົງກົບ. ຕະ ໄວລຸ້ນນີ້ນະ ເນາະ ຖືວ່າຍິນດີນຳເອື້ອຍເພິ່ນ. ໂອ້ ເນາະ ເອື້ອຍເພິ່ນກຳລັງຄືຊິກິນເຂົ້າກິນນ້ຳຢູ່ເທິງພຸ້ນແຫຼະ ພໍ່ແມ່ພີ່ນ້ອງ. ໂອ້ ສຸດຍອດ ສຸດຍອດນະ ມາຢ້ຽມຢາມຖາມຂ່າວເພິ່ນເນາະ. ຫຼາຍຄົນກະຢາກໃຫ້ມາ ບ່າວນົງກະດົນໆບໍ່ໄດ້ມາ. ມື້ນີ້ກະເລີຍແວະມາ ວ່າຊິພໍ້ອ້າຍເພິ່ນກະບໍ່ພໍ້. ອ້າຍລາວເພິ່ນບໍ່ທັນ. ຂໍອະນຸຍາດຂຶ້ນເຮືອນເດີ. ກໍເລີຍເຮັດວຽກທີ່ນີ້. ໂອ້ ເຈົ້າເລີຍວ່າເຮັດເອງນີ້ ເຮັດກັບຊ່າງບໍ່? ບໍ່ ເຮັດສວນນັ້ນເດ້. ໂອ້ ເອົາ ຄັກອີ່ຫຼີ. ເອົາ ສະບາຍດີ ເດີ ສະບາຍດີ. ມື້ນີ້ມາຫາເອື້ອຍກັບອ້າຍເພິ່ນ. ໄດ້ເຫັນບ່າວລາວເພິ່ນອັບເດດດອກວ່າ ໂອ້ ເຮືອນເອື້ອຍແດງເພິ່ນໃກ້ແລ້ວ ໃກ້ແລ້ວ ໃກ້ຊິແລ້ວແລ້ວ. ໃກ້ແລ້ວ. ອຸປະກອນນີ້ຄົບໝົດແລ້ວເນາະ. ເດີ ເດີ ເດີ. ໂອ້ ຍິນດີນຳ ຍິນດີນຳ. ຈັກແມັດຄວາມກວ້າງ? ໄມ້ນັ້ນທັງໝົດ 4 ແມັດ. ໂອ້ 4 ຄູນ 4 ບໍ່? ໂອ້ 4 ຄູນ 5. 4 ຄູນ 5 ເນາະ. ທາງໜ້າ 4 ອາດຊິຍາວໄປທາງຫຼັງເນາະ. ເດີ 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 ເດີ. ເພິ່ນໜ້າກະເຮັດວຽກແລ້ວ ພໍ່ແມ່ພີ່ນ້ອງນະ. ຫຼາຍຄົນກໍຢາກ ອ້ອມສວນ ອ້ອມສວນ. ໂດຍ. ສວນເຈົ້າໃຫຍ່ຄັກອີ່ຫຼີ. ໂດຍ. ສຸດຍອດ. ເຈົ້າປູກເບິດອັນນີ້ຫັ້ນ ເຫຼືອກິນ. ຂາຍພ້ອມ. ໄຄຢູ່ ເຫຼືອໄຄຢູ່. ຢ້ານມັນບໍ່ເຫຼືອຕິ. ຢ້ານບໍ່ເປັນ. ຢ້ານບໍ່ເປັນ ສ່ວນຫຼາຍເປັນຢູ່ດອກ. ອ້າຍເພິ່ນ ມັນເປັນນະ ມັນເຫຼືອດອກ. ເຜື່ອໄວ້ ຢ້ານມັນບໍ່ເປັນ. ເຜື່ອມັນບໍ່ເປັນແດ່ເນາະ. ເຮັດຫຼາຍໆ ເຜື່ອມັນບໍ່ເປັນ ຢ່າງໜ້ອຍໃຫ້ມັນເຫຼືອແດ່ເນາະ. ເດີ. ໂອ້ ເຫັນອ້າຍລາວເພິ່ນວ່າເຄື່ອງຈົນລົ້ນຫ້ອງ ກໍແມ່ນອີ່ຫຼີເນາະ. ເອົາ ບໍ່ເປັນຫຍັງ ອົດເອົາເນາະ. ຈັ່ງໃດກໍໄດ້ເຮືອນຫຼັງໃໝ່ລະ ຫຼັງງາມລະ. ມື້ນີ້ບໍ່ໄດ້ເອົາຫຍັງມາຝາກຊ້ຳ ແລ່ນມາແຕ່ບ້ານ ກໍເລີຍຊິແລ່ນໄປພຸ້ນ. ເຫັນອ້າຍລາວ ອ້າຍລາວເພິ່ນມາບໍ່ມື້ນີ້? ໂດຍ. ໂອ້ ລາວມາຄູ່ມື້ບໍ່? ໂດຍ. ລາວມາຄູ່ມື້. ເພິ່ນມາຊ່ວງຈັກໂມງ? ລາວມານະ 9 ໂມງ. ໂອ້ 9 ໂມງ 9 ໂມງ 10 ໂມງເນາະ. ໂດຍ ໂດຍ ໂດຍ. ຮອດ 3 ໂມງ ຮອດ 2 ໂມງປາຍ ເພິ່ນກໍເມືອເນາະ. ໂດຍ ໂດຍ. ເອົ້າ ກໍມົກຂອບໃຈເດີ. ມື້ນີ້ມາຢ້ຽມຢາມຖາມຂ່າວຊື່ ມາເຫັນເຮືອນຫຼັງກຳລັງຊິຂຶ້ນນັ້ນແຫຼະ. ຍິນດີນຳ. ເອົ້າ ກໍຊິໄດ້ລົງໄປທາງ ໂດຍ ໂດຍ ຢູ່ດີມີແຮງ. ໃຫ້ພັກຜ່ອນຊະ ໃຫ້ເພິ່ນພັກຜ່ອນ. ໄປປະກວຍບໍ່? ໄປປະກວຍຫາເອື້ອຍນວນນັ້ນແຫຼະ. ໂອ້ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ເຮືອນຫຼັງໃກ້ຊິແລ້ວ ອຸປະກອນເພິ່ນກໍຄົບຄັກແນ່ລະ. ຂຶ້ນຍາມໃດກໍພ້ອມແອ້ມມຸງຫຼັງຄາຮຽບຮ້ອຍເລີຍເດ້ ພໍ່ແມ່ພີ່ນ້ອງນະ. ເອົາ ມື້ນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນເດີເນາະ. ຫຼັງຈາກທີ່ພໍ່ແມ່ພີ່ນ້ອງກະຢາກໃຫ້ມາຫາດຸ ແຕ່ບ່າວນົງກະບໍ່ມີເວລາແດ່ນະ ເຮັດວຽກເຈົ້າຂອງແດ່. ຫົວລີບກະທຽມດຽວເນາະ ມັນກະແລ່ນໄປແລ່ນມາ ພໍ່ແມ່ພີ່ນ້ອງ. ມື້ນີ້ກໍຂໍມົກຂອບໃຈ ຂອບພະຄຸນຫຼາຍໆ ບິດສູ່ຜູ້ສູ່ຄົນ ຜູ້ໃດເບິ່ງຈົນຮອດຈຸດນີ້ກະຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເບິດສູ່ຜູ້ສູ່ຄົນ.